Happy birthday ຕົບມື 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 Happy birthday. ບໍ່ຍົມ. ບາດນີ້ເນາະ ມັນຫຍັງອັນນີ້ ຄືມີຫຼອກໄຟ ລືມໄປພີ່ນ້ອງເນາະ ຜ່ານໄປມື້ທີຫ້າແລ້ວ ຫຼືວ່າມື້ທີສີ່ ໂອ້ຍເນາະ ມາຍ້ອນຫຼັງວັນເກີດໃຫ້ທາງເປວກ່ອນມື້ນີ້ພີ່ນ້ອງເອີຍເນາະ. ກະມືດນິດຈັກໜ້ອຍ ເອົ້າ ເຮົາຊິເຮັດແນວໃດບາດນີ້? ຮະ? ຄ່ອຍໆຍ່າງໄປ. ຮະ? ຄ່ອຍໆຍ່າງໄປ. ຄ່ອຍຍ່າງໄປ. ໃສ? ມາ ເອົາລົງມາ ເອົາລົງມາພີ້ກ່ອນໄປ. ຢາກຖືອະພໍ່. ເອີ ຢາກຖື. ແຈ້ງຢູ່ບໍ່ນໍນີ້? ຢາກຖື. ມັນຄຶ້ມເນາະ. ເອົາຖືອັນນັ້ນໄປເປົ່າຢູ່ໃນ ໄປຊະໄປ. ໂອ້ຍ ວ່າຊິເຊີໄພຣສ໌ ບັດຍ່າງມາຈອບເບິ່ງອີກພີ່ນ້ອງເອີຍ. ໄປຊະ. ໄປ ເຈົ້າເຮັດ ເຈົ້າຍ່າງມາເດີ ເຮັດໃໝ່ເດີຊະເດີ ເປັນລະຄອນໄດ້ບັດນີ້. ພໍ່ຢາກຖື. ເຊີໄພຣສ໌ບໍ່ສຳເລັດຕິ? ເຊີໄພຣສ໌ບໍ່ສຳເລັດ ເຮັດເປັນລະຄອນໃຫ້ເປັນເດີ. ໃຜ? ຕື່ນເຕັ້ນຢູ່ ເປັນລະຄອນນະ ຕື່ນເຕັ້ນຢູ່. ໃຜ? Happy birthday ຕົບມື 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 Happy birthday to you. Happy birthday to you. Happy birthday, happy birthday, happy birthday to you. ເປົ່າໄວ້. ບໍ່ໃຫ້ເປົ່າດອກ. ເອົາ ອະທິຖານກ່ອນ. ເອົາ ໄປເປົ່າໃຫ້ເອື້ອຍມື້ນີ້ ເຮັດແທ້ນີ້ ບໍ່ແມ່ນແລ້ວນີ້. ເອົາໃຫ້ເອື້ອຍເປົ່າ. ບໍ່ຕ້ອງເປົ່າ. ເອົາ ອະທິຖານນົບມື. ເອົາເປົ່າອັນໜຶ່ງ. ເອົາເປົ່າ. ເຢ ຕົບມື ຕົບມື. ໃຜຊິເປົ່າຕໍ່ບັດນີ້? ເອົາໄປ ໄປ. ນີ້ ຮະ? ນີ້ ນີ້ເປົ່າ. ເອົາ ເອົາ ໂຈມເອົາເຄ້ກບັດນີ້ ເອົາ. ພາບຢາກມືດແດ່ເດີພີ່ນ້ອງເນາະ ເອົາແບບມືດຊີ້ແຫຼະ. ຢາກຂີ້ງົວເລີຍ ຫັ້ນ ເຫັນບໍ່? ບໍ່ແລ້ວ ຂີ້ງົວ ຢາກຂີ້ງົວເລີຍ. ໂອ້ຍ ເປັນເດັກນ້ອຍເດ້. ເປົ່າແຕ່ເຄ້ກບໍ່? ເປົ່າແຕ່ເຄ້ກ ອັນນີ້ເຮີ ເປົ່າແຕ່ເຄ້ກເນາະ. ເອົາເບິ່ງ ເອົາອັນນີ້ອອກກ່ອນ ມັນເດັ່ນ ມັນຢາກອັນນີ້. ໂອ້ຍເນາະ. ເອົາ ນັ່ງລົງນີ້ກ່ອນກໍໄດ້. ເອົາແບບງ່າຍ ລຽບງ່າຍເລີຍແຫຼະນີ້ພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ. ມື້ນີ້ກໍຄ່ຳມືດ ກໍບໍ່ຮູ້ວ່າຊິເຮັດແບບໃດພີ່ນ້ອງເອີຍເນາະ. ມີແຕ່ເຄ້ກນີ້ແຫຼະ. ມື້ນັ້ນກໍບໍ່ໄດ້ມາເປົ່າໃຫ້ ມີແຕ່ມາຍ້ອນຫຼັງ. ຫື ເປັນຈັ່ງໃດດຽວນີ້? ຫື ຊຶ້ງແທ້ນີ້. ຫື ເອົາ ເວົ້າຫຍັງໃນກວ່ານີ້? ອະທິຖານຫຍັງກີ້ນີ້ນະ? ເຈົ້າອະທິຖານຫຍັງ? ຂໍໃຫ້ຮຽນເກັ່ງໆ ສຸຂະພາບແຂງແຮງ. ກັບແມ່ນຫຍັງອີກ? ກັບແມ່ນຫຍັງອີກ? ຫື ບໍ່ ໂອ້ຍ ອັນນີ້ບອກຕົວເອງ ອັນນີ້ເນາະ ໃຫ້ຮຽນເກັ່ງໆນີ້ ເພິ່ນບອກຕົວເອງພີ່ນ້ອງ. ແຕ່ວ່າສຸຂະພາບແຂງແຮງນີ້ຄືຂໍພອນໄດ້ ເພາະວ່າທຸກຄົນທົ່ວໄປກໍຕ້ອງຢາກຂໍພອນໃຫ້ສຸຂະພາບແຂງແຮງຢູ່ແລ້ວເນາະ. ແຕ່ມີຢ່າງໜຶ່ງ ພໍ່ຢາກໃຫ້ເຈົ້າຂໍ ເຈົ້າຄືບໍ່ຂໍເງິນ? ບໍ່ ຂໍເງິນນຳພໍ່ໄດ້ໄໝ? ຂໍເງິນນີ້ມັນແສນລາບປະເສີດ ແລະ ສະບາຍເດ້ລູກ. ເອີ ບໍ່ໄດ້ເປົ່າເນາະ ບໍ່ໄດ້ເປົ່າເຄ້ກກັນ ເປົ່າກິນດຽວເລີຍ. ໄປເອົາເດ້ ໄປເອົາອັນຢູ່ໃນລົດມາປາດໄປ. ໄປເອົາລົດໄປ ຢູ່ໃນລົດເດີ ໄປປາດເດີ. ເອົາ ເນື່ອງໃນວັນເກີດຍ້ອນຫຼັງກະຄົບ 9 ປີພໍດີແລ້ວເນາະ 9 ປີເຕັມ. ປີໜ້າກໍແມ່ນ 10 ປີໜ້າເປັນ 20 ເປັນ 20 ແລ້ວເນາະ. ອັນນີ້ກໍເລີ່ມອາຍເລີ່ມນັ້ນແຫຼະພີ່ນ້ອງເອີຍ ແຕ່ວ່າໃຫ້ຮຽນກ່ອນບໍ່ໄດ້ ຫັດໜໍ່ຂຽນໄລ່ກ່ອນ ຢ່າງໜ້ອຍກະ ເອົາມາປາດກິນນຳກັນນັ້ນແຫຼະບາດນີ້. ເອົາມາພີ້ກ່ອນກໍໄດ້ ເຈົ້າມານັ່ງພີ້ກ່ອນກໍໄດ້ ດຽວເຈົ້າຄ່ອຍປາດ. ປາດໃຫ້ໄປ ໃຫ້ຖາມວ່າປາດໃຫ້ລູກຫຼານ. ໂອ້ຍ ເຈົ້າຕ້ອງອະທິຖານວ່າ ສາທຸ ຄິດເງິນໄດ້ເງິນ ຄິດທອງໄດ້ທອງເດີ ໃນຕອນນີ້ແລະເວລານີ້ ພຽງ ຈັ່ງຊີ້ໂລດເດີ ອັນນີ້ນະ ຕ້ອງແບບນີ້. ຄິດຢູ່ລູກ ຄິດໃໝ່ຢູ່ ເນາະ ໄດ້ປັບຮູ້ຈັກຫາ. ເອົາລະມີ ຄິດ ເຈົ້ານົບມື ເອົາ ເຈົ້ານົບມືແລ້ວເຈົ້າຫຼັບຕາອະທິຖານເບິ່ງ ບໍ່ເຊື່ອເດີ ຫຼັບຕາແລ້ວຫັນໄປພຸ້ນ. ຫຼັບຕາກ່ອນ ເອົາ ນົບມື ແລ້ວ ນົບມື ນົບມື ຫຼັບຕາ ນັ່ງນຳພໍ່ກັນ ນົບມື ຫຼັບຕາບາດນີ້. ນົບມື ນົບມືໃສ່ໜ້າເອິກນະ ຫັນໄປພຸ້ນ. ຫັນມາພີ້ ນຶກເອົາບາດນີ້ ຄິດເງິນໄດ້ເງິນ ຄິດທອງໄດ້ທອງ. ເອົາ ຄິດແນ່ ເຮັດ ເອົາ ຄິດຫຍັງ? ຄິດດັງໆໂລດ ຄິດເງິນໄດ້ເງິນເດີ ຕາຍບາດນີ້ ທອງໄດ້ທອງເດີ. ເງິນ ອ້າວ ເປັນຄວາມຈິງອັນນີ້. ໂອ້ ຫາຍລ້ານໜຶ່ງ ມີຢູ່ສາມ ໂອ້ຍ ຢູ່ໃນລົດເນາະ ດຽວມາໃສ່ໃຫ້ເດີ. ບໍ່ ຢູ່ໃນລົດພຸ້ນ. ເອົາ ຮັບເອົາກ່ອນລູກ ເອົານົບມືກ່ອນ. ປົກກະຕິນີ້ຊິ 4 ລ້ານພີ່ນ້ອງ ດຽວຈັ່ງຊິເອົາມາໃຫ້ອີກລ້ານໜຶ່ງເນາະ ເປັນ 4 ລ້ານກີບ ເປັນຂອງຂວັນ ຢູ່ໄວ້ເບິດລະ. ໂຟກັສໂຕນີ້ ກິນນຳກັນບາດນີ້ ໝົດແລ້ວ. ເອົາ ນັ່ງກ່ອນ ນັ່ງກ່ອນ. ສາມຖ້ວຍ ສາມຖ້ວຍບໍ່? ຊິພາກັນກິນເຂົ້າເບິດລະບໍ່ນີ້ນະ? ເອົາອອກແດ່ເດ້ ນ້ຳເພິ່ນສອງສາມຄຳມັນຈະ ນີ້ ເຫັດປວກ ມີແຕ່ເຫັດປວກເນາະຊ່ວງນີ້ກະ ປວກແດງ ເຫັດແດງ ປວກອາລະວາດ. ເອົາ ໃຫ້ດ້ວຍ. ເອົາ ໂອເຄເນາະພີ່ນ້ອງເອີຍ ກະຍ້ອນຫຼັງວັນເກີດສຳລັບທາງໝູ່ແຊງນີ້ກະແມ່ນເນາະພີ່ນ້ອງເນາະ ແຕ່ວ່າກະທາງຜູ້ໃຫຍ່ໃຈບຸນເນາະ ທີ່ເປັນກຳລັງໃຈ ແລ້ວກະຕິດຕາມທາງຄອບຄົວຂອງທາງໝູ່ແຊງຕະຫຼອດມາພີ່ນ້ອງເນາະ ກະຫຼັກໆເລີຍກະທາງເອື້ອຍເຈນພີ່ນ້ອງເນາະ ກັບທາງແມ່ແກ້ວພີ່ນ້ອງເອີຍ ເພິ່ນໄດ້ຝາກເງິນມາສຸກສັນວັນເກີດ Happy Birthday ທາງຫຼານນ້ອຍ ຈຳນວນກະ 2 ລ້ານກີບເນາະ ຫຼືວ່າ 100 ລອນເນາະ ແລ້ວກະຜູ້ທີສອງກະທາງພໍ່ຄຳຫຼ້າເນາະ ທີ່ໄດ້ຊົດຊ່ອຍຄ່າຢູກຄ່າຢາທາງແມ່ນ້ອງເປວນຳ ຖືວ່າທັງສອງທ່ານສອງຄອບຄົວນີ້ແຫຼະພີ່ນ້ອງເນາະ ມື້ນີ້ກະຝາກມາໃຫ້ທາງຫຼານສາວອີກເນາະ ທາງພໍ່ຄຳຫຼ້າ ທາງແມ່ອາລິນເນາະ ກະທີ່ຊ່ອຍເຂດຂອງທາງພໍ່ຕູ້ອາເລຍນີ້ແຫຼະພີ່ນ້ອງເນາະ ມື້ນີ້ກະເພິ່ນໄດ້ຊ່ອຍທາງຫຼານນ້ອຍ. ເອົາ ດຽວອີກລ້ານໜຶ່ງກີບ ດຽວຈັ່ງຊິເອົາມາໃຫ້ອີກເທື່ອໜຶ່ງພີ່ນ້ອງເນາະ ເງິນຈຳນວນນີ້ດຽວໃຫ້ທາງແມ່ເພິ່ນບໍລິຫານຈັດການເອງວ່າຊິຊື້ຫຍັງຂອງຂວັນໃຫ້ລາວຕໍ່ໄປອີກເນາະ ທາງນີ້ພຸ້ນແຫຼະ ສະແດງຄັກອີກແລ້ວນີ້ ລະຄອນນີ້ເນາະ. ອ້າວ ບາດນີ້ນີ້ໄດ້ ບໍ່ແມ່ນວັນເກີດພຸ້ນເນາະ. ບໍ່ມີແລ້ວ ບໍ່ມີເຈົ້າ ບໍ່ມີນີ້ດອກ. ບໍ່ໃຈເດ້ ແຕ່ວ່າຕອນໃຫ້ແຕ່ວ່າເຄ້ກອັນນີ້ ແລ້ວບັດປີໜ້າພຸ້ນແລ້ວໂຕກະເນາະ. ນີ້ໃສ່ຊຸດນຳແມ່ ແມ່ໃສ່ຊຸດຂາດຽວໄດ໋ ເນາະ ແຕ່ງໂຕນຳແມ່ ລ່ຳເອື້ອຍເພິ່ນໄດ໋. ທາງນີ້ນີ້ໄດ້ສາມມື້ແລ້ວລູກ. ໂອ້ ເດືອນ 8 ພຸ້ນນີ້ ເດືອນ 8 ເດືອນ 8 ວັນທີ 22 ວັນທີ 22 ເນາະ ແມ່ນ ວັນທີ 22 ອັນນີ້ 21 ອັນນີ້ເນາະ ວັນທີ 21 ເດືອນ 1 ເປວ ເດືອນໜ້າ ເດືອນໜ້າກັບຢູລິ ຢູລິເດືອນ 7 ເດ້. ອ້າວ ຕໍ່ໆກັນເລີຍນີ້ເນາະ. ເດືອນ 6 ກະວັນເກີດແມ່ຕິ ເດືອນ 8 ເດືອນ 8 ກະວັນເກີດພໍ່. ວັນທີ 2 ຊຽງວັນທີ 2 8 ສິງຫາ ເດືອນທີ 2 ເຈົ້າ ປີໜ້າພຸ້ນເຈົ້າ ນີ້ໃນເດືອນເທີເດີ. ການແຕ່ງໂຕນີ້ສຸດຍອດ. ເອົາເນາະ ດຽວກັບເຂົ້າກັບນ້ຳກໍບໍ່ໄດ້ຊື້ມາຊ້ຳພີ່ນ້ອງ ມີແຕ່ວ່າຫັ້ນແຫຼະ. ຕອນນີ້ກໍເລິກໄດ້ປະມານ 9 ໂມງໄດ້ເດ້ນີ້ກໍເນາະ. ຊ່ວງນີ້ກໍຮ້ານຄ້າຮ້ານຂາຍກໍຊ່ວງຊິງຽບເຫງົາຊ່ວງນີ້ເນາະ ລົງໄຮ່ລົງນາເບິດແຫຼະ. ຢຸດ. ເອົາລູກ ນົບມື ເວົ້າຕາມພໍ່ກັນນະ ຂອບໃຈທາງປ້າລຸງກ່ອນເດີ. ຂອບໃຈທາງປ້າລຸງເດີ ຂອບໃຈທາງປ້າລຸງເດີ ທີ່ມອບຂອງຂວັນໃຫ້ຫຼານ ທີ່ມອບຂອງຂວັນໃຫ້ຫຼານ ວັນເກີດ ວັນເກີດ Happy birthday Happy birthday ຄົບຮອບ 9 ປີແລ້ວ ຄົບຮອບ 9 ປີແລ້ວ ຂໍໃຫ້ທາງປ້າລຸງ ຂໍໃຫ້ທາງປ້າລຸງ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຈົ່ງມີສຸຂະພາບຮ່າງກາຍແຂງແຮງ ໝັ້ນຍືນ ໝັ້ນຍືນ ຕະຫຼອດປີ ຕະຫຼອດປີ ຕະຫຼອດໄປເດີ ຕະຫຼອດໄປເດີ ສາທຸເນາະ ສາທຸ ເອົາ ຕັ້ງໃຈຮຽນເດີບັດນີ້ເດີ ເອົາ 9 ປີແລ້ວ ໄປກິນເຄ້ກເຮົາບາດນີ້ ແຕ່ລະຈັກປີ ໂອເຄເນາະ ດຽວໄປອັນນີ້ອີກກ່ອນພີ່ນ້ອງ ເອົານີ້ມາໃຫ້ເພິ່ນກ່ອນ. ອ້າວ ບາດນີ້ຕັດພາບຕໍ່ທາງຜູ້ເປັນແມ່ແລ້ວບາດນີ້. ສະບາຍດີ ແມ່ກໍບໍ່ຍືດບໍ່ຍືດຢູ່ ມາແຕ່ປ່າ. ໄປຫຍັງປ່າ? ໄປຫາເຫັດ ຫາເຫັດ ໂອ້ ລຶກແທ້ ເກົ່າຄືຫາແຕ່ໃນຕະຫຼາດ. ນະ ເຕັມຕະກ້າ ແທ້ນະ ນີ້ເດ້ ນີ້ເດ້ ອໍ ແມ່ນນີ້ໂລນີ້ເນາະ ໂອ້ ສ່ຳຊິກິນ ສ່ຳຊິແກງ ອັນໃນຖົງຢາງຫັ້ນກໍແມ່ນບໍ່? ເອີ ຖົງຢາງກໍແມ່ນ. ໂອ້ ແລ້ວນີ້ເນາະ ຮະ ຕົກໃນກະເປົານີ້ ອັນງາມໆນີ້ໄດ໋ ວ່າແລ້ວ ເຖົ້າໆແຫ້ວໆຢູ່ໃນກະຕະກ້ານີ້ແມ່ນເດ້ເນາະ. ເຮົາຊິເອີ້ນອີ່ພໍ່ວ່າ ກະເປົາກໍງາມເດ້ ໄປຫາເອງນຳ ເຫັນແລ້ວຕົກ ເອົານີ້ໃຫ້ໝູ່ຄູ່ເອົາໂລດ ກິນ ແລ້ວວັນເກີດໄປ ເອົາມາໃຫ້ເບິດ. ເບິ່ງ ເບິ່ງ ແມ່ເຈົ້າ ໝາກມັງຄຸດ ແບ່ງໃຫ້ແມ່ເຖົ້າແດ່ ກິນໃຫ້ເບິດກ່ອນນະ ນີ້ນະ ມັນເບິດກ່ອນ ກິນໃຫ້ເບິດກ່ອນ ຕັກໃໝ່. ໂອ້ຍ ລະວັງເດ້ ເນາະ ມາຖອດໃໝ່ກ່ອນ ມາ ໃສ່ໃໝ່ກ່ອນ ມາ ເອົາ ໃສ່ເບິ່ງ ໃສ່ຖົງໃໝ່ກ່ອນ ເອົາໄມ້ມາພີ້ກ່ອນກໍໄດ້ ມັນລະວັງຍາກນີ້ ມາແມ່ ແມ່ ແມ່ ເອົາໃສ່ຖົງຈັບດີແດ່. ແມ່ຢ່າ ອ່ະ ລໍຊົມເບິ່ງຮ້ານຄ້າກ່ອນຈັກໜ່ອຍ ເອົາແກະໆເນາະ. ຍັງມັນຄືງອກກະໂຕນໄປນີ້ ເປັນອັນນີ້ຈ້ະ ບໍ່ແຫ້ງບໍ່? ບໍ່ ປຽກຕະຫຼອດ. ເບິ່ງຕູ້ແຕ່ລະຮ້ານກໍແບບນີ້ເລີຍ ເປັນຮ້ານ ເປັນແບບດຽວກັນບໍ່? ແມ່ນ. ມັນເຢັນແຮງເນາະ. ໂອ້ຍ ຫຼ້າຫຼອຍແທ້ອັນນີ້ ໂກນຈົງໂປ່ງຢູ່ນີ້ເນາະ ບໍ່ໄດ້ເອົາ ມີຫຍັງເລີຍນີ້ ຕາຍແລ້ວນີ້ ຊ່າງເປັນແທ້ນີ້ ຈະໄດ້ໄອຕິມເນາະ ບໍ່ມີຊ້ຳແຫຼະທາງນີ້ເນາະ. ໂອ້ ສິນຄ້າກະແພງເນາະ ດຽວນີ້ກະ ແພງ ຂອງຄ່າຄອງຊີບນີ້ສູງແຮງ ບໍ່ຄືເກົ່າ ປັບຂຶ້ນຕະຫຼອດ. ຄັນຄືແບບບ້ານນອກເຮົາຊີ້ ຄືພີ່ນ້ອງແບບບໍ່ເຄີຍໄປເນາະ ຕົວເມືອງຊີ້ນີ້ ກໍຊິຮູ້ວ່າລາຄານີ້ຢາກໄດ້ສ່ຳເກົ່ານະພີ່ນ້ອງ. ແຕ່ວ່າມັນຂຶ້ນຕາມເຣດເງິນ ຂາຍເຄື່ອງເຂົາເຈົ້າຂາຍຍ່ອຍຊຸມື້ນີ້ກະ ເພາະ 1000 ບາດນີ້ກະ 663,000 ແຫຼະ ຈັກໜ່ອຍຊິເຂົ້າ 700,000 ແຫຼະ ຖືວ່າຫຼາຍ ບາງໆເບົາໆເນາະ ອ່ານກັນເນາະ. ຂອງກະບາງ ທຶນກະບາງ ທຶນກະບາງ ໜ້າກະເສົ້າບໍ່ ໜ້າກະເສົ້າ ໜ້າກະດຳ ໜ້າກະເສົ້າ ບັດຂັບລົດຕາກຝົນບາດນີ້ ມີຫຍັງເຂົ້າກັນເນາະ. ອ່ະ ຫັ້ນແຫຼະ ຫາກະມາແຕ່ນັ້ນພີ່ນ້ອງ ມື້ນີ້ກະເຂົ້າຢ້ຽມຢາມອັບເດດທາງບ່າວແວງເພິ່ນ ກະແນະນຳທາງທີມງານແດ່ ເຂົ້າໄປຖ່າຍທຳລາວ ພໍຊ່ອຍ ອັນ ຊ່ອຍແນວຢູ່ແນວກິນລາວແດ່ວ່າ ພໍເຂົ້າໄປຫຼາຍເທື່ອກະຍັງສະໝ້ອຍຢູ່ ກະເລີຍເຂົ້າໄປອີກມື້ນີ້ກະເນາະ. ລາວກະຄືເກົ່າ ລາວຕັດຜົມລະ ໄຄຢູ່ ແຕ່ວ່າມື້ອື່ນກະເກັບທາງໄອ້ອາດ ຊ່າງເພິ່ນຊິມາດຳເນີນການ ອັນນີ້ແຫຼະ ເຮັດເຮືອນຄົວຫ້ອງນ້ຳ ພູດຄຸຍຈັດແຈງຮຽບຮ້ອຍແລ້ວເນາະ. ສຳລັບທາງໝູ່ຊຽງນີ້ກະງົບທາງເອື້ອຍເຢັນ ແລ້ວກະທາງບ່າວ ສັນຍາມາມອບມື້ເຊົ້ານີ້ແຫຼະ 8 ລ້ານ ກໍຈະຄ່າສ້າງ 10 ລ້ານກີບ ແລ້ວກໍຍັງເຫຼືອຢູ່ປະມານລ້ານປາຍໜ້ອຍໆ ກໍຊິເອົາໄວ້ຊື້ ຈັກຊິຊື້ຫຍັງແລ້ວ ໄປເບິ່ງນຳກັນອີກພີ່ນ້ອງເອີຍ. ແຕ່ວ່າເຄື່ອງຍັງຂາດຫຼາຍແນ່ນອນ ເພາະນຳບໍ່ຕຽງກໍແຄ່ 13,000 ຈັ່ງໃດກໍຂາດຫຼາຍຢູ່ແລ້ວເນາະ. ຢາກເຮັດໃຫ້ລາວໄດ້ຫ້ອງນ້ຳຫັ້ນແຫຼະ ຫຼັກໆເລີຍກະ ຈັກໜ້ອຍກໍເມືອແລ້ວເຮົາບັດນີ້ເນາະ ເດິກແລ້ວພີ່ນ້ອງເອີຍ 8 ໂມງເຄິ່ງແລ້ວ ຍັງບໍ່ທັນໄດ້ກິນເຂົ້າເລີຍວ່າເຈົ້າກະ. ໄປກິນກັບຫຍັງ? ບໍ່ມີແນວກິນ ເນາະ. ເອົ້າ ນັ້ນແຫຼະພີ່ນ້ອງເອີຍ ຈັກຊິເວົ້າຊິວ່າຈັ່ງໃດເນາະ ກໍຄັ້ງໜຶ່ງຄັ້ງໃນຊີວິດ ຄັນຊິເວົ້າກໍເປັນຫົວໜ້າຄອບຄົວ ກໍຍັງເລໆຢູ່ ບາງເທື່ອກໍຍັງເປີໆປຳໆຢູ່ ບາງເທື່ອໃຊ້ສະໝອງຫຼາຍກໍຄິດຫຼາຍ ເມື່ອຍ ບາງເທື່ອກໍແບບ ໂອ້ຍ ຍິ່ງເຖົ້າຍິ່ງເມື່ອຍ ຄືເພິ່ນວ່າແຫຼະ. ເດັກນ້ອຍຊີ້ນີ້ໄຄແດ່ ມີຫຍັງນີ້ ລໍເດ້ ຍິ່ງເຖົ້າຍິ່ງເມື່ອຍບັດນີ້ພີ່ນ້ອງເອີຍເນາະ. ເອົາເນາະ ກະມື້ນີ້ກະຍ້ອນຫຼັງວັນເກີດໃຫ້ທັງລູກສາວ ທັງເອື້ອຍເປວພີ່ນ້ອງເນາະ ລູກສາວຄົນໂຕຄົບຮອບ 9 ປີເນາະ ກະທາງພໍ່ຄຳຫຼ້າ ແລ້ວກະທັງແມ່ອາລິນ ແລ້ວກະທັງເອື້ອຍເຈນເນາະ ທັງແມ່ແກ້ວພີ່ນ້ອງ ເພິ່ນກະໄດ້ຝາກຂອງຂວັນມາໃຫ້ທາງຫຼານ ແລ້ວແຕ່ຊິຈັດແຈງເດີວ່າຊັ້ນເນາະ ກໍໄດ້ມອບເປັນເງິນສົດນີ້ແຫຼະພີ່ນ້ອງ ເອົາໄວ້ໃຫ້ທາງຫຼານ ເພື່ອໄປຮ່ຳໄປຮຽນຕໍ່ທຶນການສຶກສາອີກເນາະ ອີກແຄ່ 3 ເດືອນ ແລ້ວກໍຊິໄດ້ຮຽນຕໍ່ອີກແລ້ວພີ່ນ້ອງເອີຍເນາະ. ແຕ່ຊ່ວງນີ້ນີ້ຢຸດ ເພາະວ່າຊ່ວງໜ້າຝົນນີ້ບໍ່ໄດ້ໄປຮຽນ ເພາະມັນຍາກໄປສົ່ງໄປມາແຫຼະ ວ່າບໍ່ແຊງກັນ ຊ່ວງນີ້ກໍວຽກງານແຖວໃກ້ກໍຄືເຮົາຮູ້ແຫຼະພີ່ນ້ອງເອີຍ ບໍ່ຄ່ອຍນີ້ປານໃດ ມີແຕ່ອອກທາງໄກຢູ່ນີ້ກໍເນາະ. ໄປຫັ້ນລະເນາະ ກໍຊິລາກ່ອນບັດນີ້ພີ່ນ້ອງເນາະ. ຄລິບນີ້ກໍເດິກໆດື່ນໆແດ່ ກໍມືດຕື່ນຕາແດ່ ກໍຂໍໂທດຂໍອະໄພເລີຍພີ່ນ້ອງເດີເນາະ. ຂໍຂອບໃຈ ຂອບບຸນຂອບຄຸນທາງພໍ່ຄຳຫຼ້າ ແລ້ວກໍທາງແມ່ອາລິນ ແລ້ວກໍທາງເອື້ອຍເຈນ ແລ້ວກໍທາງແມ່ແກ້ວນຳເນາະ ຖືວ່າເບິ່ງແຍງ ເພິ່ນກະບໍ່ປະບໍ່ຖິ້ມພີ່ນ້ອງເນາະ. ມື້ນີ້ກະຖືວ່າເປັນອີກກຳລັງໃຈໜຶ່ງ ທາງໝູ່ຊຽງ ຄອບຄົວເນາະ. ແລ້ວກະໜຶ່ງມາສຳຄັນກະແມ່ນພີ່ນ້ອງ FC ເຮົາເນາະ ຢູ່ພາຍໃນ ຫຼືວ່າທາງຕ່າງປະເທດເດີເນາະ ເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ. ບາຍບາຍເດີພີ່ນ້ອງເດີ ອາບນ້ຳອາບໃນ ກິນເຂົ້າກິນນ້ຳ ນອນກ່ອນບັດນີ້ເນາະ. ສະບາຍດີ ພົບພໍ້ກັນມື້ອື່ນເນາະ. ສະບາຍດີ.